ມີສິດຕັດສິນຢູ່ໃນເດີມເນາະ ຕັດສິນດ້ວຍຄວາມເປັນທຳ ເພິ່ນວ່າ ໃຫ້ກຳມະການຕັດສິນ. ນັກສາວສວຍປາຍນີ້ກໍຄືທາງນາງສາວສົມດີ ເປັນທາງອະນຸກຳມະການເນາະ ແລ້ວກໍກ້ອນທີສອງຕິດຕາມມາກໍຄືທາງໝວດສຳນັກງານ ເປັນເສນາທິການນາຍພັນກອງພັນ 414 ມີສິດໜ້າທີ່ເປັນເສນາທິການນາຍພັນກອງພັນເນາະ ທາງວິຊາສະເພາະທັງໝົດເພິ່ນຈະຢູ່ໃນໝວດສຳນັກງານ ເປັນກ້ອນທີສອງ. ແລ້ວກໍກ້ອນທີສາມຄືກອງຮ້ອຍໜຶ່ງ ເປັນກອງຮ້ອຍທະຫານຮາບເນາະ ທີ່ວ່າຈະເປັນກອງຮ້ອຍໜຶ່ງທີ່ຕັ້ງຢູ່ໃນທິດຕາເວັນອອກສຽງເໜືອຂອງນາຍພັນກອງພັນ 414 ປົກປັກຮັກສາທາງທິດຕາເວັນອອກສຽງເໜືອ. ແລະ ກ້ອນທີສາມຕິດຕາມໄປດ້ວຍກໍຄືທາງກ້ອນກຳລັງນາຍພັນກອງຮ້ອຍສອງ ເປັນກອງກຳລັງທະຫານຮາບຄືກັນເນາະ ທີ່ວ່າປະຈຳການຢູ່ທາງບ້ານດົງຄັນ ທາງທິດເໜືອຂອງເມືອງນານ ຕິດກັບທາງເມືອງຊຽງເງິນ. ແລະ ກອງທີສາມກໍຄືກອງກອງຮ້ອຍສາມ ເປັນກອງທະຫານຮາບ ນີ້ກໍປົກປັກຮັກສາທາງເຂດເມືອງນານ ທາງທິດຕາເວັນຕົກສຽງໃຕ້ຂອງກອງພັນ 414. ກ້ອນສຸດທ້າຍຄືກ້ອນກອງຮ້ອຍທີສີ່ ເປັນກ້ອນກຳລັງໄຟແວດຮາບເນາະ ຮັບຜິດຊອບທາງທິດເໜືອຂອງກອງພັນ 414 ເປັນກ້ອນປືນໃຫຍ່ ນຳໜ້າປະທານ